ເປັນ ຫາກໍເປັນບໍ່? ເປັນມາດົນປານໃດ? ມາແຕ່ທາງໃດນີ້ເຈົ້າ? ມາແຕ່ອັນດົງໂດກ. ມາແຕ່ດົງໂດກ. ເຈົ້າ. ອາການຄືວ່າໜັກແທ້ ເປັນມາດົນປານໃດລະ? 2-3 ເດືອນແລ້ວ. 2-3 ເດືອນ. ມາຕັ້ງແຕ່ໄດ້ເດືອນນີ້ ເດືອນທີ 3 ນີ້. ໂອ້ ຕັ້ງແຕ່ຍ່າງໄປຍ່າງໄປ ເຮົາກໍຢູ່ຈິກນັ່ງລົງຈັ່ງຊີ້ ມັນແບບງ່າຍເລີຍ. ງ່າຍເລີຍ. ຕອນນີ້ເປັນແນວໃດນີ້? ປວດແອວ. ດຽວນີ້ນີ້ປວດແອວ ປວດກົ້ນ ປວດຮ້ອນລົງ. ຍ່າງລະປວດຮ້ອນລົງ ຢືນ ຍ່າງຍາກເລີຍວ່າຊັ້ນຊະ. ຢືນຢູ່ເຫິງກະປວດຮ້ອນລົງ ໄດ້ນັ່ງ ເມື່ອກີ້ເຂົ້າຫ້ອງນ້ຳ ເມື່ອກີ້ກະກັບມາ ມານັ່ງ ຈົນວ່າມຶນຊາອັນນັ້ນນະ ຄວາມມຶນຊາອັນນັ້ນຖອຍໄປໜ້ອຍໜຶ່ງ ແລ້ວຍັງລຸກຍ່າງໄດ້. ໄດ້ໄປກວດແລ້ວບໍ່? ໝໍເພິ່ນວ່າຈັ່ງໃດ? ຍັງບໍ່ໄດ້ກວດເທື່ອນະ. ໂອເຄເນາະ ຍັງບໍ່ໄດ້ໄປຫາ. ຕາມເບິ່ງອາການເພິ່ນນີ້ ໜ້າຈະເປັນໝອນຮອງກະດູກທັບເສັ້ນປະສາດເນາະ. ດຽວນີ້ຍ່າງກໍລຳບາກເນາະ ຢືນດົນກໍບໍ່ໄດ້. ຢືນດົນກໍບໍ່ໄດ້. ໂອເຄ ເຮົາຊິມາທຳການຮັກສາເພິ່ນເນາະ ແລ້ວກະເບິ່ງວ່າຊິເຮັດຈັ່ງໃດ ມາຕິດຕາມກັນເຈົ້າ. ເຮັດແຂນລອຍ ຄືຄົນແຂນລອຍໄວ້. ນິ້ວຄືຈົນຄົດໝົດເນາະ. ນິ້ວຄົດ ສັ່ນແຮງ ສັ່ນແຮງຫຼາຍ. ໂອ້ ສັບປະມົງ. ນິ້ວກ້ອຍອັນນີ້ມັນເກາະຕາແຮງ ມັນເຖິງມາຄົດ. ເປັນໃດຕູ້ ຫຼັງຈາກຈັດກະດູກໄປແລ້ວ? ກໍຮູ້ຈັກວ່າງໄປໜ້ອຍໜຶ່ງແລ້ວ. ວ່າງໄປໜ້ອຍໜຶ່ງເນາະ. ວ່າງໄປໜ້ອຍໜຶ່ງແລ້ວ. ຕອນມາເມື່ອກີ້ຄືວ່າໜັກໄປຫຼາຍເນາະ. ເພິ່ນມານີ້ອາການເພິ່ນຢາກໜັກເນາະ ຍ່າງກໍລຳບາກ ແລ້ວກະຕອນເພິ່ນນອນນີ້ກະນອນຫງາຍບໍ່ໄດ້. ແມ່ນນະ. ແລ້ວກະນອນໝູບບໍ່ໄດ້ພ້ອມເນາະ. ແມ່ນ. ຕອນນີ້ນີ້ນອນຫງາຍໄດ້ ຫງາຍໄດ້ ນອນໝູບ ນອນໝູບໄດ້ເນາະ ແລ້ວກະຢຽດໂຕໄດ້ຂຶ້ນສະບາຍແດ່ເນາະ. ໄດ້ ໄດ້ ແຕ່ວ່າຍັງມີບັນຫາ ຍັງຢາກຂັດຢູ່. ບັນຫາຍັງຂັດເລັກໆນ້ອຍໆ. ຍັງເລັກໆນ້ອຍໆຢູ່ ຖືວ່າດີຂຶ້ນຫຼາຍເຕີບເນາະ. ໂອເຄ ໃຜມີບັນຫາແບບເພິ່ນເນາະ ທີ່ວ່າເປັນໝອນຮອງກະດູກທັບເສັ້ນປະສາດເນາະ ສາມາດຕິດຕໍ່ແລ້ວກໍຈອງຄິວມາໄດ້ເຈົ້າ.